ປໍ ສະແອວເຈົ້ານີ້ ສະແອວລາກໄສ້ພີ່ນ້ອງເອີຍນີ້. ໃສ່ສອງຄົນກໍຍັງໄດ້ ສະແອວນີ້. ສະບາຍດີເດີ. ເລື່ອງຟືນເລື່ອງໄຟນີ້ ທາງຜູ້ໃຫຍ່ໃຈບຸນນະຍົກເລີກບໍ່ ຫຼືເປັນຈັ່ງໃດ? ຍົກເລີກແລ້ວ. ແຕ່ເລື່ອງເງິນຄຳນີ້ເພິ່ນມາໃຫ້ເຈົ້າບໍ່ ຫຼືເປັນຈັ່ງໃດ? ເພິ່ນໃຫ້ເຮົາ 5000 ແລ້ວເພິ່ນເອົາໄປຊ່ວຍຄອບຄົວອື່ນ 5000. ອ້າວ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດຄລິບເປີດພາບ ກໍຍັງຢູ່ທີ່ບ້ານນ້ອງສາຍຟ້າ ຢູ່ກັບນ້ອງສາຍຟ້າຄືເກົ່າ ຕອນນີ້ກໍໄດ້ ພີ່ນ້ອງເອີຍເນາະ. ຫຼັງຈາກນ້ອງສາຍຟ້າໄປຫາພໍ່ເພິ່ນເນາະ ພີ່ນ້ອງເອີຍເນາະ ແຕ່ວ່າບ່າວແກ້ວເຈີຢູ່ລິມທາງ ພີ່ນ້ອງເອີຍເນາະ. ຫຼັງຈາກເຈີລິມທາງແລ້ວ ພູດຄຸຍກັບນ້ອງຮຽບຮ້ອຍແລ້ວ ທີ່ໄປທີ່ມາ ແລ້ວກະບ່າວແກ້ວກໍເລີຍພານ້ອງມາເຮືອນມາຊານ ພີ່ນ້ອງເອີຍເນາະ. ບ່າວແກ້ວກໍມາສົ່ງເນາະ. ດີໆ ແນມມາພີ້. ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງເດີ. ອ້າວ ພໍດີມາສົ່ງກະເປັນຢ່າງດີ ປອດໄພດີ ພໍ່ແມ່ພີ່ນ້ອງເອີຍເນາະ. ພໍດີຄລິບນີ້ກະບ່າວແກ້ວກະມີເລື່ອງຊິມາຄຸຍກັບນ້ອງເພິ່ນ ພີ່ນ້ອງເອີຍເນາະ. ກະເລື່ອງຟືນເລື່ອງໄຟ ຖືວ່າທາງຜູ້ໃຫຍ່ໃຈດີເພິ່ນຖືກຍົກເລີກ ພີ່ນ້ອງເອີຍເນາະ. ແຕ່ວ່າບ່າວແກ້ວກະຊິມາຄຸຍກັບນ້ອງ ຍ້ອນຫຍັງຄືວ່າຖືກຍົກເລີກຫັ້ນນະ ພີ່ນ້ອງເອີຍເນາະ. ກະຍັງຢາກຮູ້ກັບນ້ອງເພິ່ນ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ມີແຕ່ພູດຄຸຍກັບນ້ອງ. ຢູ່ດີໆນີ້ກົວເຮັດຫຍັງ? ກໍບໍ່ຮູ້ມັນເອງ. ເຈົ້າເຮັດຫຍັງ ຄືບໍ່ຢູ່ດີໆ? ແມງວັນຕອມມັນ ຜົມ. ໄປເບິ່ງອ້າຍອັນນະ ເຫັນຢູ່ບໍ່? ເຫັນ. ເຫັນອ້າຍຢູ່ບໍ່? ໄປເບິ່ງມາດູ ໄດ້ຢືນເບິ່ງ ເຫັນແຈ້ງບໍ່? ເຫັນເດ້. ໂອເຄ ມາ ມານັ່ງ ມານັ່ງຄຸຍ ຄຸຍ. ປໍ ສະແອວເຈົ້ານີ້ ສະແອວລາກໄສ້ ພີ່ນ້ອງເອີຍນີ້. ໃສ່ສອງຄົນກໍຍັງໄດ້ ສະແອວນີ້. ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ ເຈົ້າເຮົາຢູ່ແດດ ບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ບ່າວແກ້ວເຮົາຢູ່ແດດຄົນດຽວບໍ່ໄດ້ຕິ. ໃສ ຫຍັບມາພີ້ ມັນບໍ່ແດດນະສ່ຳນັ້ນ. ມັນຍ່າງໂອ້ ໄປຫາພໍ່ຕາມທາງ ແດດມາຫາແດດກໍຍັງໄປ. ນີ້ແດດສ່ອງໜ້ອຍດຽວກໍວ່າແດດແລ້ວ. ໂອ້ຍເນາະ ຄົນເຮົາ ໂອ້ຍ. ອັນນີ້ກໍມີເລື່ອງຢາກຈະມາພູດກັບນ້ອງ ພີ່ນ້ອງເອີຍເນາະ. ຫຳຢູ່ດີໆເບິ່ງ ອັນນະ ອ້າຍຢາກຖາມວ່າ ເລື່ອງຟືນເລື່ອງໄຟນີ້ ທາງຜູ້ໃຫຍ່ໃຈບຸນນະຍົກເລີກບໍ່ ຫຼືເປັນຈັ່ງໃດ? ຍົກເລີກແລ້ວ. ແຕ່ເລື່ອງເງິນຄຳນີ້ເພິ່ນມາໃຫ້ເຈົ້າບໍ່ ຫຼືເປັນຈັ່ງໃດ? ເພິ່ນໃຫ້ເຮົາ 5000 ແລ້ວເພິ່ນເອົາໄປຊ່ວຍຄອບຄົວອື່ນ 5000. ຮະ? ເພິ່ນເອົາໄປຊ່ວຍຄອບຄົວຄົນອື່ນ 5000 ແລ້ວໃຫ້ເຮົາ 5000. ອໍ ທາງຜູ້ໃຫຍ່ຜູ້ທີ່ຊ່ວຍມາ ພໍດີຈຳນວນເງິນລະ 10000 ບໍ? ໂດຍ. 10000 ບາດ. ໂດຍ. ພໍດີເປັນຈຳນວນ 10000 ບາດ ພີ່ນ້ອງເອີຍເນາະ. ແຕ່ວ່າທີ່ວ່າຜູ້ໃຫຍ່ທີ່ ທາງຜູ້ໃຫຍ່ໃຈດີ ທາງບ່າວພັດໄຊເນາະ ພີ່ນ້ອງເນາະ ເພິ່ນວ່າໂອນເງິນມາໃຫ້ ພໍດີເປັນ 10000 ວ່າຊິເອົາໄປຜ່າໂລງ ພີ່ນ້ອງເນາະ ເອົາໄປຜ່າເຂົ້າເຮືອນນ້ອງສາຍຟ້າ. ແຕ່ຫຼັງຈາກມາຮອດປັດຈຸບັນນີ້ ທາງຜູ້ຫຼັກຜູ້ໃຫຍ່ເພິ່ນຍົກເລີກ ພີ່ນ້ອງເນາະ ຍົກເລີກວ່າ ລະປັນເປັນເງິນເນາະ ເອົາເງິນມາໃຫ້ນ້ອງສາຍຟ້າ 5000 ບາດ ພີ່ນ້ອງເນາະ. ພໍດີເງິນ 5000 ບາດ ແລ້ວກະເພິ່ນໃຫ້ບ່າວພັດໄຊບໍລິຈາກຄົນອື່ນຕໍ່ ພີ່ນ້ອງເນາະ. ແຕ່ວ່າເຮົາມາເບິ່ງສະພາບນີ້ກະ ຄືວ່າເພິ່ນຍົກເລີກ ກໍບໍ່ຈັກຊິວ່າ ພີ່ນ້ອງເອີຍເນາະ ຈັກເປັນແນວໃດເນາະ. ແຕ່ເພິ່ນວ່າຊິບໍ່ເອົາໃຜເຂົ້າບ້ານນ້ອງສາຍຟ້າແລ້ວ ພີ່ນ້ອງເອີຍເນາະ. ກໍຄືປະມານນັ້ນແຫຼະເນາະ ຫຳເນາະ. ໂດຍ. ແຕ່ ແຕ່ຈິດໃຈເຈົ້ານະເປັນຈັ່ງໃດ ໃນເມື່ອເພິ່ນຍົກເລີກແລ້ວ? ບໍ່ໄດ້ເປັນຫຍັງ ບໍ່ໄດ້ເປັນຫຍັງ ມີແຕ່ທຳໃຈສູ້ໆເນາະ. ຢູ່ແບບນີ້ ແລ້ວກະໃນເມື່ອເຮົາກໍມີໄຟໂຊລາເຊວແລ້ວເດ້ເນາະ. ໂດຍ. ໄຟໂຊລາເຊວແລ້ວ ແລ້ວກະທີ່ວ່າ ທີແລກກະບ່າວບີກໍຍັງບໍ່ທັນຊື້ໄຟໂຊລາເຊວມາໃຫ້ນ້ອງເນາະ ພີ່ນ້ອງເນາະ. ແຕ່ກະໄຟຟ້າກໍຍັງບໍ່ທັນມີເນາະ ຕອນນັ້ນກະ ພໍດີກໍບັງເອີນນະ ບ່າວບີ ພໍດີມີຜູ້ຫຼັກຜູ້ໃຫຍ່ຊ່ອຍຫັ້ນນະ ພີ່ນ້ອງເນາະ ຜູ້ຫຼັກຜູ້ໃຫຍ່ຊ່ອຍໃຫ້ນ້ອງເພິ່ນ ແລ້ວກໍພໍດີບ່າວບີເພິ່ນຊື້ໄຟໂຊລາເຊວມາ ພີ່ນ້ອງເນາະ. ພໍດີແຜ່ນໃຫຍ່ ແຜ່ນໃຫຍ່ເພິ່ນກະມາຕັ້ງ ແລ້ວກະໃຊ້ໄດ້ເນາະ ອຳເນາະ. ສາກໂທລະສັບແດ່ ພີ່ນ້ອງເນາະ ສາກໂທລະສັບ ແລ້ວກະຫຸງເຂົ້າກະໄດ້ ພີ່ນ້ອງເອີຍ ປັດຈຸບັນນີ້ກະໄດ້. ແຕ່ວ່າບັງເອີນມີນຳນ້ອງ ນ້ອງບີເນາະ ພີ່ນ້ອງເນາະ ທີ່ວ່າຊື້ມາໃຫ້ນ້ອງນີ້ກະດີມົກດີໃຈ ພີ່ນ້ອງເນາະ. ຄັນບໍ່ມີນ້ອງບີຊື້ໄຟໂຊລາເຊວທີ່ບໍ່ຊ່ອຍ ປັດຈຸບັນນີ້ອາດຈະຢູ່ມືດ ພີ່ນ້ອງເນາະ ຢູ່ມືດໆ. ທີແລກຄິດວ່າພາກັນດີໃຈວ່າຊິໄດ້ໄຟເນາະ ພີ່ນ້ອງ ໄດ້ໄຟຟ້າໃຫ້ນ້ອງເພິ່ນ ພີ່ນ້ອງເອີຍ. ວ່າບ່າວແກ້ວກະເຂົ້າໄປເບິ່ງຢູ່ໃນຄລິບບ່າວພັດໄຊແດ່ວ່າມີຂ່າວດີ ແລ້ວກະມີຂ່າວດີວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໂອນເງິນມາໃຫ້ ຊິເອົາໄຟຟ້າລົງບ້ານນ້ອງສາຍຟ້າເນາະ ພີ່ນ້ອງເອີຍເນາະ. ກະພາກັນດີໃຈ ກະດີໃຈນຳນ້ອງຫັ້ນນະ ນ້ອງຊິໄດ້ແລ້ວ ພີ່ນ້ອງເອີຍເນາະ. ໃນເມື່ອຈັ່ງຫັ້ນ ບັດນີ້ມາຮອດປັດຈຸບັນນີ້ ກະຖືວ່າຖືກຍົກເລີກ ກະ ໂອ້ຍ ບ່າວແກ້ວກໍບໍ່ຈັກຊິວ່າເລີຍ ພີ່ນ້ອງເອີຍເນາະ. ກະແບບ ກະບໍ່ມີບັນຫາ ພີ່ນ້ອງເອີຍເນາະ ແຕ່ວ່າກະທຳອິດກະມີຄວາມຫວັງກັບນ້ອງໆເພິ່ນຢູ່ເນາະ ພີ່ນ້ອງເອີຍເນາະ. ແຕ່ດຽວນີ້ບໍ່ມີແລ້ວ ພີ່ນ້ອງເອີຍ ບໍ່ມີຄວາມຫວັງແລ້ວ ເພາະວ່າຍ້ອນຫຍັງ ເພິ່ນຍົກເລີກແລ້ວກະແລ້ວຫັ້ນນະ ແລ້ວໄປ ພີ່ນ້ອງເອີຍເນາະ. ແຕ່ວ່າເງິນດັ່ງກ່າວນີ້ນຳເຈົ້າບໍ່? ຮະ? ເງິນ 5,000 ບາດ ຢູ່ນຳອ້າຍພາໄຊ. ອໍ ເຈົ້າຝາກນຳລາວເອົາໄວ້. ແມ່ນ. ໂອ້ ກະດີແລ້ວ ໃຫ້ລາວເອົາໄວ້ກະແຮ່ງດີ ໃຫ້ອ້າຍພາໄຊເອົາໄວ້ກະແຮ່ງດີ. ບັດເວລາເຈົ້າຂາດເຂີນກະໂທບອກເພິ່ນເດີ. ໂດຍ. ວ່າຄັນຖ້າວ່າມີເງິນເນາະ ແບບໃສ່ສາກເຈົ້າບໍ່ມີເນາະ ໃສ່ສາກໂທລະສັບ ກະໂທບອກເພິ່ນຊື້ມາໃຫ້ກະໄດ້ເດີ ຫຳເດີ. ໂດຍ. ແບບຖ້າວ່າບໍ່ມີຫັ້ນນະ ແຕ່ວ່າຄັນມີໃນເມື່ອຕໍ່ໄປ ຕໍ່ໜ້າຕໍ່ໄປນີ້ແຫຼະ ຄັນວ່າເຈົ້າຢາກເຮັດຕູບເນາະ ສິ່ງທີ່ດີໆ ແລະ ອ້າຍແນະນຳໃຫ້ເນາະ ຕູບເນາະ ບ່ອນພັກເຊົາ ບ່ອນພັກເຊົາຫັ້ນນະ ຊິວ່າຊິມ້າງເຮືອນຫຼັງເກົ່າຫັ້ນນະ ຊິມາເຮັດຕູບ ຫຼືວ່າເຈົ້າຢາກໄດ້ບໍ່ຕູບ ຫຼືເຈົ້າບໍ່ຢາກໄດ້ຫັ້ນນະ ບ່ອນທີ່ເຈົ້ານັ່ງຫຼິ້ນຫັ້ນນະ. ຄັນວ່າຢາກໄດ້ ແລ້ວກະເອົາເງິນດັ່ງກ່າວນະມາຊື້ເຫຼັກຕະປູບໍ່ ມາຊື້ສັງກະສີກະໄດ້ ກະບໍ່ເກີນປະມານຫ້າແຜ່ນ ຫົກແຜ່ນນີ້ແຫຼະ ແລ້ວມາຊື້ເຫຼັກຕະປູມາໃຊ້ ບາດນີ້ເນາະ ເຮົາກໍມາເຮັດ ຂ້ອຍກໍຊິຝາພໍ່ຊ່າງເຮັດຫັ້ນນະ. ໃນເມື່ອເງິນ 5,000 ບາດ ແລ້ວເຮົາກໍຊື້ນີ້ຊື້ນັ້ນກໍໄດ້ແລ້ວ ຄັນຊິເຮັດຕູບຫັ້ນນະ. ແຕ່ວ່າແນວຄິດເຈົ້າ ຊິໃຫ້ເຮັດບໍ່ ຫຼືບໍ່ໃຫ້ເຮັດ? ກໍບໍ່. ຮະ? ແມ່ນບໍ່? ເວົ້າດີໆ ແນມໄປພຸ້ນ. ເປັນຈັ່ງໃດ ເມື່ອຍບໍ່? ເປັນຈັ່ງໃດດຽວນີ້? ຮະ? ບໍ່. ໃຫ້ເຮັດບໍ່ ຫຼືບໍ່ໃຫ້ເຮັດ? ຮະ? ເຮົາກໍຖາມບຸນທະວີກ່ອນ. ຖາມບຸນທະວີບໍ່? ກໍແລ້ວແຕ່ ອັນນີ້ບໍ່ມີບັນຫາ ແຕ່ວ່າທາງ FC ທາງ FC ຄອມເມັນວ່າ ຢາກໃຫ້ມ້າງເຮືອນຫຼັງເກົ່ານີ້ ແລ້ວກໍມາປຸກຕູບໃຫ້ເຈົ້າຢູ່ບ່ອນເຈົ້າພັກເຈົ້າເຊົາຫັ້ນນະ ພໍໄດ້ມີບ່ອນຫຼິ້ນຫັ້ນນະ. ກໍບໍ່ແມ່ນແນວອື່ນນະ ນ້າບ່າວກໍ ເວົ້າທາງທີ່ດີອອກມາ ຄັນວ່າເຈົ້າບໍ່ຢາກໄດ້ ກໍມີແຕ່ວ່າຂ້ອຍຈະໃຫ້ພໍ່ຊ່າງມ້າງ ມ້າງແລ້ວກໍມາກອງໄວ້ກໍໄດ້ ກໍແລ້ວແຕ່ ເຮັດໄດ້ຕິ? ເຮົາບໍ່ມີບັນຫາໃດ ເຮັດກໍເຮັດ ຄັນເຮັດກໍເຮັດ ກໍເວົ້າວ່າເຮັດ ຂ້ອຍມີເງິນຈຳນວນນີ້ ຖືວ່າໄດ້ບໍ່ ຫຼືບໍ່ໄດ້ ເຈົ້າກໍປຶກສາກັບບ່າວປາກໄຊສາກ່ອນກໍໄດ້ເດີ ຫຼືວ່າເຈົ້າໂທໄປຫາບ່າວປາກໄຊວ່າ ນ້ອງຢາກໄດ້ຕູບເດີ ນ້ອງຊິສ້າງເປັນຕູບໃຫ້ພໍ່ຊ່າງເຮັດໃຫ້ ເທົ່ານີ້ເທົ່ານັ້ນ ແລ້ວກໍແລ້ວແຕ່ ຖ້າວ່າບໍ່ໄດ້ແລ້ວກໍບໍ່ເປັນຫຍັງ ເພາະວ່າອ້າຍກໍ ຖ້າວ່ານ້ອງວ່າບໍ່ຢາກໄດ້ ວ່າບໍ່ເຮັດກໍໄດ້ ແລ້ວກໍໂອເຄ ບໍ່ເປັນຫຍັງ ແລ້ວກໍມີແຕ່ຊິມ້າງນຳມາໄວ້ເປັນລະບຽບ ແລ້ວກໍຈົບຫັ້ນນະ. ຖ້າວ່າເຮັດກໍເຮັດ ກໍບໍ່ໄດ້ຍາກ ແຕ່ວ່າເລື່ອງງົບທີ່ວ່າທາງອ້າຍກໍບໍ່ໄດ້ມີງົບຫັ້ນນະ. ໃນໃຈອ້າຍນະຢາກເຮັດຢູ່ ຢາກເຮັດໃຫ້ຫັ້ນນະ ແຕ່ວ່າບໍ່ມີງົບວ່າຊິຊື້ເຫຼັກຕະປູບໍ່ ຊິຊື້ນູ້ນນີ້ນັ້ນ ບໍ່ໄດ້ມີ. ແຕ່ວ່າຈິດໃຈຂອງບ່າວແກ້ວນີ້ຢາກເຮັດໃຫ້ນ້ອງຫັ້ນນະ ເວລານ້ອງຢູ່ຫັ້ນນະ ພີ່ນ້ອງເອີຍເນາະ. ເພື່ອມານັ່ງຢູ່ພີ້ກໍແມ່ນຢູ່ ມັນຮົ່ມຕົ້ນຄໍ ແຕ່ວ່າເວລາຝົນຕົກ ເຂົ້າໄປຢູ່ໃນກໍຮ້ອນ ພີ່ນ້ອງເອີຍເນາະ. ເວລາຝົນຕົກກໍຕ້ອງອອກມາຫຼິ້ນຢູ່ຕູບກໍໄດ້ ພີ່ນ້ອງເອີຍເນາະ. ກໍມີເປກໍຜູກເປນອນຫຼິ້ນກໍໄດ້ ນອນຫຼິ້ນໂທລະສັບບໍ ຫຼືວ່ານອນຫຼິ້ນນອນພັກຜ່ອນກໍໄດ້ ພີ່ນ້ອງເອີຍເນາະ. ກໍຕາມທີ່ເຄີຍຜ່ານມາ ທີ່ວ່າເຮົາກໍເຄີຍນັ່ງຫຼິ້ນນັ່ງພັກຜ່ອນຫັ້ນນະ ເນາະ. ແຕ່ວ່າເລື່ອງທີ່ເຈົ້າໄປຫາພໍ່ນະ ບໍ່ໄປເດີບັດນີ້ເດີ ຫຳເດີ ຍິນບໍ່? ໄປ. ເວົ້າດັງໆດູ ບໍ່ໄປ ເພາະວ່າຍ້ອນຫຍັງ? ມັນອັນຕະລາຍ ມັນອັນຕະລາຍ. ເມື່ອຈັ່ງຊັ້ນແລ້ວເຈົ້າ ໃຫ້ເຈົ້າຢູ່ຊະ. ຄັນວ່າຖ້າຢາກໄປແຮງ ກໍໂທບອກອ້າຍ ຫຼືວ່າແບັດໂທລະສັບບໍ່ມີ ຫຼືວ່າຢາກໄປ ແລ້ວກໍອ້າຍມາຮອດພີ້ ແລ້ວກໍຊິມບອກກໍໄດ້ ອ້າຍແກ້ວ ນ້ອງນະຢາກໄປຫາພໍ່ ຢາກໄປເຫັນໜ້າພໍ່ແດ່ ເພາະວ່າດົນແລ້ວບໍ່ໄດ້ໄປ ແລ້ວກໍບອກໄປ ບໍ່ແມ່ນຊິອຳຊິເອີ້ນໃດ ເພາະວ່າເຮົາກໍຢູ່ນຳກັນກໍຫຼາຍເດືອນລະ ຊິເຂົ້າປີແລ້ວເດ້ຫຳເອີຍ. ເພາະວ່າກໍສິ່ງໃດທີ່ມັນດີ ແລ້ວກໍບອກອ້າຍ ບອກທີ່ວ່າທີມງານທີ່ໄດ້ມາ ຜູ້ໃດມາຫາເຈົ້າ ແລ້ວກໍບອກສິ່ງທີ່ມັນດີ. ຄັນສິ່ງທີ່ບໍ່ດີ ກໍບໍ່ໃຫ້ເຮັດ ແມ່ນບໍ່? ບໍ່ໃຫ້ເຮັດ ມັນຕາມມາ. ມັນມາແລ້ວ ເດ້ໆໆ ມາແລ້ວ ມັນຕາມມາໃສ່ເຈົ້າ ແລ້ວມັນບໍ່ຄັກ ແມ່ນບໍ່? ມັນບໍ່ຄັກໃດ ມີແຕ່ສິ່ງດີໆ ແລ້ວກໍບອກ. ອ້າຍກໍບໍ່ເຄີຍຂັດນະ ເຈົ້າວ່າ ອ້າຍແກ້ວ ໄປນີ້ໄປນັ້ນກໍໄປ ແຕ່ວ່າເລື່ອງໄປຫຼິ້ນນີ້ ອ້າຍບໍ່ພາໄປແລ້ວເນາະ ຍິນບໍ່? ເລື່ອງໄປຫຼິ້ນນີ້ ອ້າຍບໍ່ພາເຈົ້າໄປແລ້ວ ເພາະວ່າມັນຍ້ອນຫຍັງ ມັນສ່ຽງເກີນໄປ ແລ້ວກະລະວັງກັບການຂັບລົດຂັບລາງ. ຄັນວ່າໄປຫາພໍ່ເຈົ້າ ແລ້ວກະໄດ້ໄປ ເຮົາກໍຢູ່ຊົ່ວໂມງ 2 ຊົ່ວໂມງ ແລ້ວກໍມາ. ຄັນສົມມຸດວ່າອ້າຍຊິພາໄປ ເຈົ້າກໍຊິກອດພໍ່ເຈົ້າຢູ່ບໍ່? ຮະ ຫາຍໃຈຟືດບໍ່? ຊິກອດຢູ່ບໍ່? ຮະ ຫຼືຊິກອດຂ້ອຍບໍ່? ເອົາ ກອດ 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 ກອດບໍ່? ກອດອ້າຍບໍ່? ຫຶ ເດີ ຫຳເດີ ຄືທີ່ວ່າ ຄືອ້າຍເວົ້າຫັ້ນແຫຼະ ແຕ່ວ່າເລື່ອງໄຟຟ້ານີ້ກະເພິ່ນຖືກຍົກເລີກແລ້ວເປັນທາງການແມ່ນບໍ່? ແມ່ນ ຍົກເລີກແລ້ວ. ພໍດີເບິ່ງນ້ອງກະຕາຍຕົນ ພີ່ນ້ອງເອີຍ ອີ່ຕົນສົງສານນ້ອງເພິ່ນ ເພາະວ່າຍ້ອນຫຍັງ ເພິ່ນຄືນ້ອງສາຍຟ້າເນາະ ພີ່ນ້ອງເນາະ ແບບມີການລໍຄອຍແມ່ນບໍ່ຫຳບໍ່? ແມ່ນບໍ່? ໃຊ່. ຮະ? ມີການລໍຄອຍວ່າຈະໄດ້ໄຟຟ້າມື້ໃດເດ້ເນາະ ພີ່ນ້ອງເອີຍເນາະ ປະມານນັ້ນແຫຼະ ກະຄືຊິແມ່ນປະມານນັ້ນ ກະເລີຍນ້ອງເພິ່ນກະຄິດວ່າຊິໄດ້ໄຟແບບສະດວກຫັ້ນນາ ພີ່ນ້ອງເອີຍເນາະ. ຄິດຕອນນັ້ນເນາະ ຫຍັບມາພີ້ຫຳ ຕອນນັ້ນນະ ເຮົາເວົ້າກັນເນາະ ແນມມາພີ້ນະ ເຈົ້າຊິແນມໃຜບໍ ຄືເມື່ອຍ. ຕອນນັ້ນນະ ເຮົາເວົ້າກັນວ່າຄັນໄຟຟ້າມາເນາະ ຄັນເອົາໄຟຟ້າເຂົ້າ ແລ້ວກະເຮົາຊິຊື້ເປັນໄດເນາະ ໄດຈຸ່ມໃສ່ນີ້ ມັນສະດວກສະບາຍ ພີ່ນ້ອງເອີຍເນາະ ໄດຈຸ່ມ ເວລາເປີດປິດ ແລ້ວກະໃສ່ຫ້ອງນອກຫ້ອງນ້ຳອີກກະສະບາຍ. ອັນນີ້ໂຍມເອົາເພື່ອຊິເຕັມຄຸໜຶ່ງກະບໍ່ແມ່ນງ່າຍ ພີ່ນ້ອງເອີຍ ໂອ້ຍ ລຳບາກ. ເຄື່ອງຂອງນ້ອງໆເພິ່ນຊັກກະບໍ່ແມ່ນງ່າຍ ເພື່ອຊິລ່ອນ ແລ້ວກະໂຍກ ໂຍກ ບາດນີ້ເວລາໄລ່ ແລ້ວກະມັນຍາກອີກ. ເຈົ້າຊັກຢູ່ບໍ່ເຄື່ອງ? ຊັກ. ໃສເຄື່ອງເຈົ້າຊັກ? ຢູ່ເຮືອນ? ຮະ? ບໍ່? ຊັກຢູ່ ສ່ຳເຄື່ອງຊື່ ສ່ຳເຄື່ອງຊື່ໆນະ ຊັກ. ບໍ່ ອ້າຍຈະຖາມດີໆນະ ອ້າຍຄຸຍນຳເຈົ້າ ເປັນຫຍັງຄືເຮັດແບບນີ້? ຄືບໍ່ຢາກຄຸຍນຳວະ? ບໍ່ ບຸນມີມັນກັດເຮົາຢູ່ນີ້. ປ່ອຍເພິ່ນໄປກ່ອນ ບຸນມີ ບໍ່ຕ້ອງຫຍອກເພິ່ນ ເພິ່ນມານອນຫຼິ້ນລ້າໆ ເຈົ້າພັດຫຍອກ ມັນກໍກັດແຫຼະ. ນັ້ນໆໆໆ ແປ້ງ ນັ້ນໆໆ ແປ້ງ ຕົວເອງຫຍອກ ໂອ້ຍ ມືນີ້ ເບິ່ງໆ ຊິເອົາອັນນັ້ນມັດ ຕົວເອງໄປຫຍອກມັນ. ນີ້ເຈົ້າເມື່ອຍແລ້ວ. ມັນບໍ່ໄດ້ຫຍອກເຈົ້າ ເຫັນບໍ່? ມີແຕ່ຫາງມັນແງກໆ ຕົວເອງໄປຫຍອກມັນຢູ່ນະ. ປານນັ້ນໂທດວ່າບຸນມີຫຍອກ. ດຽວຫາມັນແກງມາກໍຊິແກງ. ບໍ່ ບໍ່ຫຳ ບໍ່ ເຖິງຍັງເລີກແລ້ວເນາະ ບັດນີ້ ໂອ້ຍເນາະ. ມື້ໃດອັນບ່າວພັດໄຊມາແຈ້ງຂ່າວວ່າຖືກຍົກເລີກນະ? ເຮົາກໍບໍ່ຈື່ບໍ່ໄດ້ລະ. ບໍ່ຈື່ແຫຼະ. ຄືລືມໄວແທ້? ລືມແລ້ວ. ສະໝອງນະໄວ້ທາງໃດວະ? ມາໄວ້ທາງຫູ ໄວ້ທາງສະໝອງ. ໄວ້ທາງສະໝອງ. ນີ້ສະໝອງກໍໄວ້ທາງນີ້. ມີຢູ່ບໍ່ ຫຼືມັນຍ່ອຍເບິດແລ້ວ? ຮະ? ບໍ່ຮູ້. ເຄີຍເຫັນບໍ່ສະໝອງ? ອ້າຍກໍຍັງບໍ່ເຄີຍເຫັນວ່າສະໝອງຢູ່ໃສ. ບໍ່ ເຫັນແຕ່ສະໝອງປາບໍ່ ເຈົ້າດູດມື້ນັ້ນຈຸດໆ. ເອົາ ສະໝອງແມວກໍຢູ່ນີ້ ເອົາ ເຄີຍເຫັນ. ຢູ່ໃສ ຢູ່ໃສ? ເອົາ ຊີ້ເບິ່ງດູ. ຢູ່ນີ້ ເອົາ. ຢູ່ໃສ? ມັນຢູ່ໃນນີ້ ສະໝອງແມວ. ບໍ່? ແມ່ນ. ສະໝອງໝາກໍກັນຢູ່ແບບນີ້. ບໍ່? ແມ່ນ. ບໍ່ຫຳ ສົມມຸດວ່າບຸນມີນີ້ຫາຍໄປນີ້ ເຈົ້າຊິເຮັດແນວໃດ? ເຈົ້າເຮັດແນວໃດ? ໄຫ້ບໍ່? ຮະ? ກ້າບໍ່? ບໍ່ເປັນຫຍັງເດີຫຳເດີ ຖືວ່າເພິ່ນຖືກຍົກເລີກກະທຳໃຈ ບໍ່ເປັນຫຍັງເນາະ. ຄັນເພິ່ນຊ່ອຍກະເຮົາກະເອົາ ຄັນເພິ່ນບໍ່ຊ່ອຍເຮົາກະບໍ່ເອົາ ແມ່ນບໍ່? ແມ່ນ. ມີແຕ່ວ່າເງິນທີ່ບ່າວພັດໄຊມາມອບ ແລ້ວກະເຈົ້າພາກນຳລາວກະດີແລ້ວ ກະດີອົກດີໃຈ ຖືວ່າເຈົ້າຍັງວ່າສາມາດຝາກໃຫ້ອ້າຍເພິ່ນໄວ້ ໃນເມື່ອເຈົ້າຈຳເປັນ ເຈົ້າລຳບາກຈຳເປັນເນາະ ຖືວ່າເຈັບໄຂ້ໄອອຸ່ນ ແລ້ວກະໂທບອກລາວ ລາວຊື້ຢູກຊື້ຢາມາໃຫ້. ລາວກະອາດຈະຈົດຈະແຕ້ມຢູ່ ເຊື່ອດອກ ເພາະວ່າຊື້ຢານີ້ເທົ່າໃດ ຫັກອອກເທົ່ານີ້ເທົ່ານີ້ ບາດນີ້ເງິນທີ່ເຫຼືອເທົ່າໃດ ລາວກໍເອົາມາສົ່ງແບບນັ້ນ. ຍອມຮັບວ່າຈຸທີ່ວ່າສາຍບຸນ ບໍ່ມີໃຜດອກໂລບເງິນໃຜ ອັນນ່າ ເງິນຄົນອື່ນຫັ້ນນະ ມີແຕ່ວ່າຜູ້ໃດຊ່ອຍເທົ່ານີ້ເທົ່ານັ້ນ ເອົາໄປຊ່ອຍກໍຖືວ່າຊ່ອຍເບິດເນາະ ພີ່ນ້ອງເນາະ. ຖືວ່າບໍ່ມີໃຜດອກວ່າຊິເອົາເງິນນ້ອງນີ້ເອົາໄປກິນ. ແຕ່ວ່າມີຄອມເມັນທາງບ່າວພັດໄຊ ທາງບ່າວພັດໄຊລົງຄລິບທີ່ວ່າບ່າວແກ້ວເຫັນເນາະ ພີ່ນ້ອງເນາະ ບ່າວພັດໄຊວ່າມີຄົນໜຶ່ງທີ່ຄອມເມັນມາເນາະ ວ່າບ່າວພັດໄຊເອົາເງິນນ້ອງສາຍຟ້າເອົາໄປໃຊ້ ເອົາໄປກິນຫັ້ນນະ. ອັນນີ້ກະຜູ້ຄອມເມັນມາກະຕ້ອງໄດ້ຄິດກ່ອນ ກ່ອນຊິຄອມເມັນເນາະ ພີ່ນ້ອງເອີຍເນາະ. ກະຖືວ່າຄິດຄັກໆລະບໍ່ ຫຼືວ່າຖາມບ່າວພັດໄຊລະບໍ່ວ່າ ກະທີ່ແທ້ກະຄັນວ່າຢູ່ໃນໃຈຊິແບບບໍ່ພໍໃຈ ແລ້ວກະເລີຍ ແລ້ວກະແຊັດຫາບ່າວພັດໄຊສາກ່ອນ ພີ່ນ້ອງເອີຍເນາະ ວ່າແມ່ນບໍ່ ເຈົ້າເອົາເງິນດັ່ງກ່າວ ເງິນນ້ອງນີ້ເອົາໄປກິນໄປໃຊ້ຫັ້ນນະເນາະ ຕ້ອງແຊັດ. ອັນນີ້ຄອມເມັນມາຢູ່ໃນໂລກອອນລາຍ ມັນກະຫຼາຍຄົນໄດ້ເຫັນ ພີ່ນ້ອງເອີຍເນາະ ຫຼາຍຄົນໄດ້ເຫັນ ເພາະວ່າທີ່ແທ້ບໍ່ໄດ້ເອົາໄປກິນ ພີ່ນ້ອງເອີຍເນາະ ແຕ່ວ່າຜູ້ຄອມເມັນມາ ແລ້ວກະມັນກະແບບບໍ່ຮູ້ອີ່ຫຍັງຄືກັນ ພີ່ນ້ອງເອີຍ ຕາມເບິ່ງກະໄດ້. ອັນນີ້ມີແຕ່ວ່າບ່າວແກ້ວທີ່ວ່າຫຼາຍຄົນຄືກັນທີ່ຄອມເມັນມາທາງໂທລະສັບບ່າວແກ້ວກະມີ ບໍ່ແມ່ນແຕ່ບ່າວພັດໄຊເນາະ ບ່າວແກ້ວໄປຖ່າຍຄລິບພໍ່ຊ່າງກັບແມ່ສຸກ ມີອີກຄົນໜຶ່ງຄອມເມັນມາຫາບ່າວແກ້ວ ພີ່ນ້ອງເນາະ ວ່າ ຢ່າສ້າງຄອບຄົວຄົນອື່ນຜິດກັນແບບໂງ່ໆ ຄິດແບບໂງ່ໆ ຄອມເມັນເວົ້າໃສ່ບ່າວແກ້ວ ແລ້ວກະຢ່າ ບ່າວແກ້ວກະມີແຕ່ອ່ານເບິ່ງ ແລ້ວກະບໍ່ເປັນຫຍັງ. ອັນນີ້ກະຢາກຂໍ FC ທັງຫຼາຍເນາະ ພີ່ນ້ອງເອີຍເນາະ ຄັນບໍ່ແມ່ນຄວາມຈິງກະທີ່ວ່າບໍ່ຢາກໃຫ້ຄອມເມັນມາທີ່ສິ່ງບໍ່ດີຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າເຮົາກະເປັນສະພານບຸນເນາະ ແຕ່ລະຄົນກະບໍ່ມີໃຜດອກເອົາໄປກິນນະ ເງິນທີ່ເຂົາ ທີ່ວ່າພໍ່ແມ່ໃຈບຸນໃຈດີເພິ່ນຝາກມາ ແລ້ວກະບໍ່ມີໃຜດອກ ເນື່ອງວ່າຜູ້ໃຫຍ່ໃຈດີວ່າ ເອົາ ໃຫ້ເຈົ້າຕື່ມນ້ຳມັນລົດແດ່ເດີ ປະມານ 100 200 ບາດບໍ່ເທົ່ານັ້ນ ແລ້ວກະເຫຼືອຫັ້ນ ແລ້ວກະໄປມອບນ້ອງໆ ຄົນນີ້ຄົນນັ້ນເນາະ ມີແຕ່ແບບນັ້ນຕະຫຼອດເນາະ ພີ່ນ້ອງເອີຍເນາະ. ຫຼືວ່າຊື້ເຄື່ອງໄປມອບໃຫ້ນ້ອງໆ ແບບນັ້ນເນາະ ຖືວ່າຈຳນວນທີ່ 200 ບໍ່ ຫຼືວ່າ 100 ທີ່ວ່າເພິ່ນຊ່ອຍໃຫ້ຕື່ມນ້ຳມັນລົດ ກໍມີແຕ່ເອົາຈຳນວນເງິນດັ່ງກ່າວຫັ້ນແຫຼະໄປຕື່ມນ້ຳມັນລົດເນາະ ພີ່ນ້ອງເນາະ ຫັກເອົາ ແຕ່ວ່າກາຍນັ້ນກໍໄປມອບໃຫ້ນ້ອງນຸ່ງ ຖືວ່າໄປຊື້ເຄື່ອງເນາະ ຊື້ເຄື່ອງ ເຫຼືອທີ່ຊື້ ຫຼັງຈາກເຮົາຊື້ເຄື່ອງແລ້ວມາສະຫຼຸບເບິ່ງເງິນມັນເຫຼືອເທົ່າໃດ ແລ້ວກໍມອບໃຫ້ນ້ອງເອງ. ບາງຄົນທີ່ວ່າກໍເຄີຍເຫັນທີ່ຜ່ານມາ ກໍຫຼາຍຄົນຢູ່ ແຕ່ວ່າຄືບ່າວແກ້ວວ່າ ເຊື່ອໝັ້ນນະ ຄືຊ່ວຍເຫຼືອ ບໍ່ມີໃຜດອກຮັກບາງຮັກບຽງ ແບບຮັກເອົາເງິນຄົນອື່ນໄປກິນ ບໍ່ມີ. ໃນເມື່ອຈັ່ງຊັ້ນກະ ຖ້າວ່າບ່າວແກ້ວເວົ້າແຮງໂພດ ກໍຂໍໂທດຂໍອະໄພທາງ FC ເຮົາເນາະ ຢາກໃຫ້ຫຼາຍໆຄົນເນາະ ຖ້າວ່າບໍ່ມັກເບິ່ງເນາະ ທີ່ວ່າບໍ່ມັກເບິ່ງ ຫຼືເປັນຜິດພາດເນີ້ຍ ເລື່ອນຜ່ານ ເລື່ອນຜ່ານເນາະ ຖ້າວ່າບໍ່ມັກເບິ່ງ ບາງຄົນກໍຄອມເມັນວ່າ ເບື່ອແລ້ວ ໄມ່ຢາກດູບ່າວແກ້ວຖ່າຍຄລິບແບບນີ້ແບບນັ້ນຫັ້ນນະ ພີ່ນ້ອງເອີຍເນາະ ແລ້ວກໍບໍ່ເປັນຫຍັງ ຜູ້ໃດບໍ່ຢາກເບິ່ງແລ້ວກໍເລື່ອນຜ່ານເນາະ ພໍ່ແມ່ພີ່ນ້ອງເນາະ ເນາະຫຳເນາະ ຄັນໃຜບໍ່ຢາກເບິ່ງເຮົາສອງຄົນແລ້ວກໍເລື່ອນຜ່ານແມ່ນບໍ່? ໂດຍ ບອກເພິ່ນດູ ບອກ FC ເພິ່ນດູ FC ເຂົ້າໄປເບິ່ງຄລິບນ້ອງສາຍຟ້າແດ່ເດີ ຄັນວ່າຢາກເບິ່ງກໍເລື່ອນຜ່ານເດີ. ໂດຍ ເນາະ ຢູ່ດີໆກ່ອນ ຊິຜູກແຂນ. ເອົາ ຜູກ ເຮົາຜູກໄວ້ ຄັນເຮົາບໍ່ຜູກ ເຮົາມັກຕີງ ມັກຕີງ ໂອ້ຍ ເຈົ້າບໍ່ໄດ້ຕີງ ຄັນເຮົາຜູກໄວ້ເລີຍ. ບໍ່ ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ພໍດີຄລິບນີ້ກະບ່າວແກ້ວອຳລາກ່ອນເດີ ເວົ້າຫຼາຍໃຫຍ່ຫ່າງແລ້ວພີ່ນ້ອງເອີຍເນາະ ມີແຕ່ວ່າໃຫ້ນ້ອງສາຍຟ້າຈົບຄລິບ ປິດຄລິບສາກ່ອນ. ຂອບຄຸນເດີ FC ທີ່ເຂົ້າເບິ່ງຄລິບນ້ອງສາຍຟ້າຈົນຈົບ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄະແນນໄດ້ ມາຕໍ່ກັນໜ້າຄົນແພງ ໃຫ້ລ່ຳໃຫ້ລວຍເດີ. ໂດຍ ສາທຸ. ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ຖືວ່າຄລິບນີ້ກະອຳລາກ່ອນ ບາຍບາຍ. ສະບາຍດີເດີ. ຂອບໃຈເດີ. ບາຍບາຍ.